ສະຖານທູດຍີ່ປຸ່ນປະຈຳລາວໄດ້ຈັດການແຂ່ງຂັນເວົ້າພາສາຍີ່ປຸ່ນ ສືບຕໍ່ສົ່ງເສີມອະນາຄົດຂົວຕໍ່ລະຫວ່າງປະເທດຍີ່ປຸ່ນກັບປະເທດລາວຄັ້ງທີ 23. ໃນວັນທີ 7 ມີນາ 2026 ສະຖານທູດຍີ່ປຸ່ນປະຈຳລາວໄດ້ຈັດການແຂ່ງຂັນເວົ້າພາສາຍີ່ປຸ່ນຄັ້ງທີ 23 ໂດຍມີຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ປະທານສະມາຄົມມິດຕະພາບລາວຍີ່ປຸ່ນ, ທ່ານ ຊູໂຕໂມະ ໂຄອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ໂດຍມີຄູອາຈານ, ໝູ່ເພື່ອນ ແລະ ຄອບຄົວຜູ້ເຂົ້າຮ່ວມການແຂ່ງຂັນເຂົ້າຮ່ວມ. ການແຂ່ງຂັນເວົ້າພາສາຍີ່ປຸ່ນຈັດຂຶ້ນທຸກໆປີ ນັບແຕ່ປີ 2004 ເປັນຕົ້ນມາ ເພື່ອເປີດໂອກາດໃຫ້ຜູ້ຮຽນພາສາຍີ່ປຸ່ນໄດ້ສະແດງທັກສະຄວາມສາມາດທາງດ້ານພາສາຍີ່ປຸ່ນທີ່ພວກເຂົາເຈົ້າໄດ້ຮ່ຳຮຽນມາ ແລະ ກ້າສະແດງອອກຕໍ່ໜ້າມວນຊົນ, ແນໃສ່ການຍົກລະດັບທັກສະການສື່ສານ, ການເວົ້າໃນທີ່ສາທາລະນະ. ໃນປີນີ້ມີຜູ້ເຂົ້າຮ່ວມການແຂ່ງຂັນປະເພດອ່ານບົດເລື່ອງ 24 ຄົນ, ປະເພດບົດເວົ້າ 1 ນາທີມີ 16 ຄົນ, ປະເພດບົດເວົ້າ 3 ນາທີມີແປດຄົນ. ຜູ້ເຂົ້າແຂ່ງຂັນແມ່ນໄດ້ຖືກຄັດເລືອກຮອບທຳອິດຈາກຜູ້ສະໝັກທັງໝົດ 180 ຄົນໃນການແຂ່ງຂັນທັງສາມປະເພດ. ໂດຍຄະນະກຳມະການຈັດງານທີ່ປະກອບມີຕົວແທນຈາກສະຖານທູດ, ຈາກສະຖານເອກອັກຄະລັດຖະທູດຍີ່ປຸ່ນ, ຈາກສະຖາບັນການສຶກສາພາສາຍີ່ປຸ່ນໃນລາວ. ຜ່ານການແຂ່ງຂັນ, ຄະນະກຳມະການໄດ້ຕັດສິນຜູ້ຊະນະປະເພດເວົ້າ 1 ນາທີ ແລະ ເວົ້າ 3 ນາທີ, ໂດຍອີງໃສ່ຄວາມສາມາດທາງພາສາ, ຄວາມຮູ້ ແລະ ທັກສະການສື່ສານຂອງເຂົາເຈົ້າ. ຜູ້ຊະນະເລີດເວົ້າ 1 ນາທີ ອັນດັບໜຶ່ງແມ່ນ ນາງ ຈິດຕະພອນ ອູນະຄອນ ໃນບົດເລື່ອງ ຄວາມຝັນຂອງຂ້ອຍ, ອັນດັບທີສອງ ນາງ ສຸດທິດາ ສຸລິຍະວົງ ເສັ້ນທາງອາຊີບຂອງຂ້ອຍ ແລະ ອັນດັບທີສາມ ນາງ ຈັນສຸດາ ສຸວັນນາ ຄວາມຝັນອັນຍິ່ງໃຫຍ່ຂອງຂ້ອຍ. ສ່ວນປະເພດບົດເວົ້າ 3 ນາທີ ອັນດັບທີໜຶ່ງ ທ້າວ ສົມຄິດ ພົມມະດີ ບົດເລື່ອງ ສະຖານທີ່ແຫ່ງຄວາມຊົງຈຳ, ອັນດັບທີສອງ ທ້າວ ຄຳປະດິດ ທຳມະວົງ ພຽງຄຳໃຫ້ກຳລັງໃຈ ແລະ ອັນດັບສາມ ນາງ ກັນລະຍາ ໃບຫຼວງລາດ ສາຍສຳພັນເອື້ອຍນ້ອງ. ການແຂ່ງຂັນເວົ້າພາສາຍີ່ປຸ່ນມີບົດບາດສຳຄັນໃນການສ້າງຊັບພະຍາກອນມະນຸດທີ່ເປັນຂົວຕໍ່ລະຫວ່າງລາວ ແລະ ຍີ່ປຸ່ນ. ຜູ້ເຂົ້າຮ່ວມຫຼາຍຄົນ, ລວມທັງຜູ້ຊະນະເລີດໃນອະດີດ, ໄດ້ສືບຕໍ່ຮຽນພາສາຍີ່ປຸ່ນ ແລະ ໄປຮຽນຕໍ່ທີ່ປະເທດຍີ່ປຸ່ນ ຫຼື ເຮັດວຽກທີ່ບໍລິສັດຂອງຍີ່ປຸ່ນ ແລະ ເປັນການປະກອບສ່ວນເຂົ້າໃນການສ້າງຄວາມສົນໃຈໃຫ້ຄົນລາວມາຮຽນພາສາຍີ່ປຸ່ນຫຼາຍຂຶ້ນ ແລະ ຫວັງວ່າທຸກທ່ານຈະສືບຕໍ່ມີສ່ວນຮ່ວມຕໍ່ການແລກປ່ຽນພົວພັນຂອງສອງປະເທດຍີ່ປຸ່ນລາວ ແລະ ຈະກາຍເປັນປະເທດຮັກແພງກັນຫຼາຍຍິ່ງຂຶ້ນກວ່າເກົ່າ.